ບັນຍາກາດຍາມບ່າຍທີ່ນ້ຳກັດຍໍລະປາ ກະທັກທາຍສະບາຍດີທ່ານຜູ້ຊົມເໝິດທຸກຄົນ. ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານໄປຍ່າງປ່າສະຫງວນ ແລ້ວກະຍ່າງໄປຫາທີ່ນ້ຳຕົກຕາດເນາະ, ນ້ຳຕົກຕາດ ນ້ຳກັດຍໍລະປາ. ແຕ່ວ່າກ່ອນເຮົາຈະອອກໄປ ອຸ່ນໃຈຈະພາໄປເບິ່ງ ຢູ່ທາງໜ້ານີ້ມີຫໍພິພິທະພັນຊີວະນານາພັນ. ດຽວລອງໄປແວະເບິ່ງແປັບໜຶ່ງເນາະ ກ່ອນເຮົາຈະອອກເດີນທາງ ວ່າຈະມີຫຍັງແດ່ຢູ່ໃນຫໍພິພິທະພັນ, ຫໍພິພິທະພັນຊີວະນານາພັນນ້ຳກັດຍໍລະປາ. ລອງໄປເບິ່ງທາງໃນເບິ່ງພີ່ນ້ອງ ວ່າເປັນຈັ່ງໃດຢູ່ທາງໃນ. ແຕ່ວ່າອຸ່ນໃຈຈະບໍ່ໄດ້ລົງເລິກ ໃຫ້ເບິ່ງແບບຜ່ານໆເນາະ. ປາດ ພີ່ນ້ອງ ເຂົ້າມາທາງໃນນີ້ເປັນຄົນລະໂລກເລີຍ, ບັນຍາກາດດີເລີຍເນາະ. ກໍໜ້າຈະມີຄົບເລີຍເນາະ ຊີວະນານາພັນ ເປັນສັດສາວາສິ່ງຕ່າງໆ ແມງໄມ້ ກໍຖືວ່າຂໍ້ມູນຄົບເລີຍຢູ່ໃນນີ້ພີ່ນ້ອງ. ກໍຖືວ່າເປັນຫໍພິພິທະພັນທີ່ວ່າສວຍງາມ ຕົບແຕ່ງໄດ້ດີເລີຍລະເນາະ. ໂອເຄ ກໍຊິໃຫ້ເບິ່ງປະມານນີ້ພີ່ນ້ອງ ເບິ່ງປະມານນີ້ ເພາະວ່າເຮົາຈະອອກເດີນທາງແລ້ວເນາະ. ໄປເລີຍ ບາດນີ້ໄປເລີຍ. ກ່ອນເຮົາຈະໄປຍ່າງນີ້ ເຮົາກໍຕ້ອງໄດ້ຂີ່ລົດໄປໜ້ອຍໜຶ່ງພີ່ນ້ອງ, ໜ້າຈະບໍ່ເກີນ 10 ປາຍ 20 ນາທີນີ້ເນາະ ຂີ່ລົດໄປ ຜ່ານປ່າທີ່ວ່າບໍ່ເປັນປ່າໃຫຍ່ປານໃດ. ຫຼັງຈາກນັ້ນກໍຈະມີຍ່າງພື້ນດິນແດ່ ແລ້ວກໍໄຕ່ຂົວລອຍຟ້າເນາະ ຢູ່ເທິງພຸ້ນລະ ປາຍໄມ້ພຸ້ນແຫຼະພີ່ນ້ອງ. ບັນຍາກາດເຂດນີ້ກໍຖືວ່າດີເລີຍລະ. ທາງລຸ່ມນີ້ໜ້າຈະສາມາດມາຕັ້ງເຕັນເນາະ ຕັ້ງແຄມໄດ້ພີ່ນ້ອງເອີຍ. ກໍຖືວ່າເປັນປ່າສະຫງວນ ຢູ່ທີ່ນ້ຳກັດຍໍລະປາ ເມືອງໄຊ ແຂວງອຸດົມໄຊພີ່ນ້ອງ. ມື້ນີ້ອາກາດດີຫຼາຍ ແຕ່ວ່າເຖິງວ່າຈະແດດແຮງ ແຕ່ກໍເຢັນໆ. ກ່ອນຈະຮອດຈຸດທີ່ເຮົາຈະເລີ່ມຍ່າງ ກໍຕ້ອງໄດ້ຂີ່ລົດຂ້າມຫ້ວຍເຂົ້າປ່າ ແບບນີ້ຖືວ່າບັນຍາກາດນີ້ກໍຄັກສຸດເລີຍພີ່ນ້ອງ. ຫຼັງຈາກຂີ່ລົດມາ 10 ປາຍນາທີ ແລ້ວກໍຍ່າງພື້ນດິນໜ້ອຍໜຶ່ງ, ຫຼັງຈາກນັ້ນແລ້ວກໍເລີ່ມໄຕ່ຂົວແບບນີ້ພີ່ນ້ອງ, ຈະເປັນຂົວລອຍຟ້າ. ກໍໜ້າຈະມີບາງຈຸດ ຄິດວ່າໜ້າຈະສູງພໍສົມຄວນ ເພາະວ່າເຫັນຂຶ້ນສູງໄປເລື້ອຍໆເນາະ, ຢູ່ປາຍພຸ້ນລະ ກົກໄມ້ພຸ້ນລະພີ່ນ້ອງນີ້. ໂອ້ ອັນນີ້ຍາວເດີ ອັນນີ້ພີ່ນ້ອງເອີຍ ຍາວເນາະ. ບັນຍາກາດດີສຸດໆພີ່ນ້ອງ. ເລີ່ມຂຶ້ນສູງຂຶ້ນເລື້ອຍໆ ຂຶ້ນສູງຂຶ້ນເລື້ອຍໆ. ບັນຍາກາດດີຫຼາຍ ເພາະວ່າຕອນນີ້ບໍ່ມີນັກທ່ອງທ່ຽວເລີຍພີ່ນ້ອງ, ກໍມີແຕ່ລູກຄ້າຂອງອຸ່ນໃຈສອງທ່ານເນາະ ສອງທ່ານ. ຖືວ່ານັກທ່ອງທ່ຽວນີ້ບໍ່ມີເລີຍຕອນນີ້, ງຽບສະຫງົບດີ, ໄດ້ຍິນແຕ່ສຽງນ້ຳ ສຽງນົກ ສຽງກາຮ້ອງພີ່ນ້ອງ. ບັນຍາກາດຢູ່ກາງປ່າໃຫຍ່ແບບນີ້ເນາະ, ມີນ້ຳຫ້ວຍໃສດີເນາະ, ກໍໜ້າຈະແມ່ນນ້ຳທີ່ວ່າໄຫຼມາຈາກນ້ຳຕົກຕາດ ບ່ອນເຮົາຊິໄປນີ້ແຫຼະເນາະພີ່ນ້ອງ. ລອງໄປເບິ່ງວ່າເປັນນ້ຳຕົກຕາດທີ່ສວຍງາມສ່ຳໃດ. ໂອ້ ສ່ຽວຢູ່ເດ້ພີ່ນ້ອງ ສ່ຽວຢູ່ເນາະ. ຕ້ອງໄດ້ມາເທື່ອລະຄົນພີ່ນ້ອງເອີຍ ໄຕ່ຂົວ ເພາະວ່າມັນຈະແກວ່ງແດ່ໜ້ອຍໜຶ່ງ. ທາງໜ້ານີ້ກໍຍາວພໍສົມຄວນເດ້ນີ້ ຍາວພໍສົມຄວນເນາະ. ວ່າສູງ ເບິ່ງລົງໄປລຸ່ມພຸ້ນພີ່ນ້ອງ. ຢູ່ໃນພາບວິດີໂອໜ້າຈະບໍ່ສູງປານໃດ ແຕ່ວ່າຄວາມຈິງແລ້ວສູງພໍສົມຄວນນີ້ເນາະ, ຫຼາຍແມັດລົງໄປລຸ່ມພຸ້ນ. ເປັນຕາສ່ຽວຢູ່. ອອກຈາກນີ້ໄປໜ້າຈະໄຕ່ຂົວແບບນີ້ໄປເລື້ອຍໆ ຈົນຮອດນ້ຳຕົກຕາດ ຄິດວ່າເນາະ, ເພາະວ່າຈະສູງຂຶ້ນເລື້ອຍໆແບບນີ້. ເພາະວ່າອັນນີ້ສະເພາະຂາໄປເນາະພີ່ນ້ອງ, ເຮົາຈະໄຕ່ຂົວແບບນີ້ ແລ້ວບາດນັ້ນຂາກັບຈະເປັນອີກທາງເນາະ, ຈະເປັນອີກທາງ. ສ່ວນໃຫຍ່ຈະຍ່າງພື້ນດິນເນາະ ຂາກັບ. ພາະວ່າຖ້າເປັນຊ່ວງມີນັກທ່ອງທ່ຽວມາຫຼາຍ ມັນອາດຈະບໍ່ສາມາດຫຼີກກັນໄດ້ຢູ່ຂົວແບບນີ້ ອາດຈະລຳບາກໜ້ອຍໜຶ່ງ ເພິ່ນກໍເລີຍວ່າໃຫ້ມີແຕ່ຂາໄປເນາະ. ຖ້າຫາກວ່າທ່ານໃດມັກທຳມະຊາດແບບນີ້ ໂອ້ຍ ຢູ່ແບບນີ້ໄດ້ໝົດມື້ເລີຍແຫຼະພີ່ນ້ອງເອີຍ. ບັນຍາກາດດີສຸດເນາະ ກໍຈະລຽບແຄມຫ້ວຍຂຶ້ນໄປ ຢູ່ລຸ່ມນີ້ກໍເປັນນ້ຳຫ້ວຍເນາະ ບ່ອນເຮົາຈະໄປເຫັນຢູ່ທາງໜ້າພຸ້ນພີ່ນ້ອງ. ໜ້າຈະໄຕ່ຂົວນີ້ໄປຈົນຮອດນ້ຳຕົກພຸ້ນແຫຼະ ເບິ່ງຊົງນີ້ ລຽບຫ້ວຍຂຶ້ນໄປ ຢູ່ເທິງກົກໄມ້ເລີຍພີ່ນ້ອງ. ຕົ້ນໄມ້ນີ້ເປັນແຕ່ຕົ້ນໃຫຍ່ໆສູງໆແຫຼະ. ຕອນນີ້ເຮົາຢູ່ເທິງໜ້ອຍໜຶ່ງ ບໍ່ເຫັນກົກມັນ ກະຄ້າຍໆຄືກັບວ່າກົກໄມ້ບໍ່ໃຫຍ່ປານໃດ. ຄວາມຈິງນີ້ສູງຫຼາຍເນາະ ເຮົາຢູ່ນີ້ສູງຫຼາຍແມັດ ບໍ່ແນ່ໃຈວ່າຈັກແມັດ ແຕ່ວ່າຍອມຮັບວ່າສູງພີ່ນ້ອງ. ກະຖືວ່າຍາວພໍສົມຄວນເນາະ ໄຕ່ຂົວນີ້ມາ ກະຖືວ່າໄກພໍສົມຄວນແລ້ວ ຍັງບໍ່ສຸດເທື່ອພີ່ນ້ອງ. ໄປໜ້າເລື້ອຍໆພຸ້ນ ສາມາດສັງເກດເຫັນຂົວຢູ່ທາງໜ້າພຸ້ນ ໄປເລື້ອຍໆ. ບາງຈຸດ ຈາກກົກໄມ້ກົກນີ້ໄປຫາກົກທາງໜ້ານີ້ກະໄລຍະກະບໍ່ໄດ້ໄກເນາະ ແຕ່ວ່າບາງຈຸດນີ້ໄກພໍສົມຄວນ ຂົວນີ້ກະຍາວພໍສົມຄວນ. ແຕ່ວ່າຄວາມປອດໄພນີ້ຖືວ່າປອດໄພພີ່ນ້ອງ ເພາະວ່າທຸກສິ່ງທຸກຢ່າງເນາະ ຈະເປັນແບບນີ້ ຕາໜ່າງກັ້ນສອງຂ້າງ ແລ້ວກະສູງອີກເນາະ ກາຍຫົວ ປອດໄພແນ່ນອນພີ່ນ້ອງ. ໄປເລື້ອຍໆ ແຕ່ວ່າເຂດນີ້ກົກໄມ້ກໍຈະຖີ່ກັນແດ່ໜ້ອຍໜຶ່ງນະ. ຊ່ວງບໍ່ຍາວປານໃດກໍຍ່າງກະຫົວບໍ່ແກວ່ງຫຼາຍປານໃດກໍບໍ່ສ່ຽວ. ໄປເລື້ອຍໆພີ່ນ້ອງ. ໂອ້ ຕົ້ນໄມ້ຕົ້ນນີ້ງາມ ມີງ່າຫຼາຍ. ເບິ່ງລົງໄປທາງລຸ່ມພຸ້ນ ໜ້າຈະແມ່ນທາງທີ່ເຮົາຈະຍ່າງກັບເນາະ ຢູ່ທາງລຸ່ມເຫັນເປັນທາງ ໜ້າຈະແມ່ນຈຸດເຮົາຈະຍ່າງກັບແຫຼະ. ເອົາບັນຍາກາດແບບແຕກຕ່າງກັນເນາະ ບາດກັບຍ່າງພື້ນດິນ. ໜ້າຈະຍັງບໍ່ໄກປານໃດລະ ຈະໄປຮອດນ້ຳຕົກຕາດ. ເປົ້າໝາຍຂອງເຮົາກໍຄືຈະໄປນ້ຳຕົກຕາດພີ່ນ້ອງ ສະເພາະກິດຈະກຳໂຕນີ້ ໄຕ່ຂົວລອຍຟ້າໄປນ້ຳຕົກຕາດນະ ໄລ່ເປັນວ່າ half day ເນາະ ຫຼືວ່າເຄິ່ງມື້ ລາຍການທົວເຄິ່ງມື້ພີ່ນ້ອງ. ແຕ່ວ່າກະມີຫຼາຍກິດຈະກຳເນາະ ຢູ່ເຂດປ່າສະຫງວນນ້ຳກັດຍົວລະປາແຫ່ງນີ້ເນາະ ເພາະວ່າຈະໄປເບິ່ງຕົ້ນໄມ້ໃຫຍ່ ຕົ້ນໄມ້ພັນປີ ໄປຂຶ້ນພູຂຶ້ນຜາ ຕັ້ງແຄມ ອີ່ຫຍັງກະມີຫຼາຍກິດຈະກຳຢູ່ພີ່ນ້ອງ. ແຕ່ວ່າຕອນນີ້ເຮົາມາກິດຈະກຳນີ້ກໍໜ້າຈະເປັນກິດຈະກຳທີ່ນິຍົມທີ່ສຸດລະເນາະ ບໍ່ຍາກບໍ່ງ່າຍປານໃດພີ່ນ້ອງ. ໄປຕໍ່ ໄປຕໍ່ພີ່ນ້ອງ ຍັງບໍ່ຮອດເທື່ອ. ໄດ້ຍິນສຽງນ້ຳຕົກແຮງຂຶ້ນ ໜ້າຈະໃກ້ແລ້ວພີ່ນ້ອງ ໜ້າຈະໃກ້ຮອດລະ. ເນື່ອງຈາກວ່ານ້ຳຫ້ວຍນີ້ໄຫຼແຮງເນາະ ສຽງແຮງ ແລ້ວກະຄວາມຈິງມີນົກຫຼາຍຊະນິດເນາະ ໄດ້ຍິນສຽງນົກຮ້ອງ ແຕ່ກະອາດຈະບໍ່ແຮງເທົ່າສຽງນ້ຳໄຫຼເນາະ. ຖ້າບໍ່ມີສຽງນ້ຳໄຫຼນີ້ ໂອ້ຍ ພີ່ນ້ອງເອີຍ ສຽງນົກສຽງກາຮ້ອງນີ້ດັງກ້ອງສະໜັ່ນເລີຍ. ໜ້າຈະໃກ້ຮອດເຕັມທີ່ແລ້ວພີ່ນ້ອງ ເຫັນຈຸດສິ້ນສຸດຂອງຂົວລອຍຟ້າແຫ່ງນີ້. ຂົວລອຍຟ້າສຸດຢູ່ຈຸດນີ້ລະ ທາງໜ້ານີ້ລະ. ກະຫຼັງຈາກນັ້ນກໍຈະເປັນນ້ຳຕົກຕາດແລ້ວພີ່ນ້ອງ. ກໍຖືວ່າໃຊ້ເວລາຍ່າງໄປຫຼາຍພໍສົມຄວນ ເພາະວ່າຄ່ອຍໆມາເນາະ ຖ່າຍຮູບຖ່າຍວິດີໂອມາ. ຄັນຖ້າຍ່າງແທ້ໆນີ້ກໍອາດຈະໃຊ້ເວລາປະມານ 30-40 ນາທີນີ້ບໍ ແຕ່ວ່າອັນນີ້ເກືອບຊົ່ວໂມງພີ່ນ້ອງ. ເບິ່ງກັບໄປທາງນັ້ນພຸ້ນ ສູງເລີຍເນາະ. ແລ້ວມາຮອດຈຸດນີ້ກໍເນື່ອງຈາກວ່າເປັນພູສູງຂຶ້ນໄປ ກໍເລີຍວ່າຂົວນີ້ມາຈອດໃສ່ແຄມຕີນພູເນາະ ມາຈອດໃສ່ຕີນພູຢູ່ທາງໜ້ານີ້ເລີຍ. ແລ້ວນ້ຳຕົກກໍຈະຢູ່ໜ້າຫັ້ນພີ່ນ້ອງ ໄປຕື່ມໜ້ອຍໜຶ່ງ. ຂົວລອຍຟ້າກໍຈະສຸດຢູ່ນີ້ເລີຍເນາະ ທີ່ວ່າເຮົາຍ່າງມາ, ແຕ່ວ່າອາດຈະມີຂົວໜຶ່ງຢູ່ໜ້ານ້ຳຕົກເລີຍ. ເບິ່ງຕົ້ນໄມ້ໂຕນີ້ພີ່ນ້ອງ ສູງເລີຍເນາະ. ຕົ້ນບໍ່ໃຫຍ່ປານໃດ ແຕ່ວ່າສູງ. ນີ້ເລີຍ ນ້ຳຕົກຢູ່ທາງໜ້ານີ້ແລ້ວ ແຕ່ກໍມີຂົວເນາະ ຂ້າມນ້ຳຫ້ວຍໄປອີກຟາກຂອງນ້ຳຕົກຕາດແຫ່ງນີ້. ດຽວອຸ່ນໃຈຈະພາເບິ່ງລອບໆນີ້ເນາະ ເບິ່ງລອບໆເຂດນ້ຳຕົກນີ້ພີ່ນ້ອງ. ໜ້າຈະສາມາດເຂົ້າໄປທາງຂວາມືນີ້. ໂອ້ ມີປ່ອງເຂົ້າຢູ່ນີ້ພີ່ນ້ອງ ມີປ່ອງເຂົ້າຢູ່ນີ້ ທີ່ວ່າຈະໄປຢູ່ຕໍ່ໜ້ານ້ຳຕົກເລີຍ. ແໝ ພີ່ນ້ອງ ນ້ຳຕົກງາມພໍສົມຄວນ ແຕ່ວ່າກະບໍ່ໄດ້ໃຫຍ່ ບໍ່ໄດ້ສູງປານໃດ ແຕ່ວ່າງາມເນາະ. ນ້ຳຊ່ວງນີ້ນ້ຳໃສດີ ນ້ຳໃສດີ. ຫີນຫຼາຍເລີຍພີ່ນ້ອງ ຫີນ. ປາໂທ້ ບັນຍາກາດສຸດຍອດ. ເຖິງວ່າຍ່າງມາບາກໄກໆ ພີ່ນ້ອງ ມາຮອດນີ້ຍັງເຢັນສະບາຍເລີຍ ອາກາດດີໆ. ຕອນນີ້ຢູ່ປະມານ 15-16 ອົງສາເຊລຊຽສ ພີ່ນ້ອງ ຢູ່ໃນປ່າແບບນີ້ ບວກກັບມີແສງແດດນະ ກໍຍັງວ່າເຢັນສະບາຍ. ດຽວອຸ່ນໃຈຈະພາຍ່າງຂ້າມຂົວໄປຟາກນັ້ນ ເພື່ອເຂົ້າໄປໃກ້ນ້ຳຕົກຕື່ມ. ຍ່າງຂ້າມຂົວໄປຕື່ມພີ່ນ້ອງ ເບິ່ງວ່າຢູ່ຂົວນີ້ສາມາດເຫັນນ້ຳຕົກໄດ້ບໍ່? ໂອ້ ບໍ່ເຫັນພີ່ນ້ອງ ບໍ່ເຫັນປານໃດ ເຫັນໜ້ອຍໜຶ່ງເນາະ ເພາະວ່າມີຕົ້ນໄມ້ບັງ. ສະນັ້ນເຮົາຕ້ອງໄດ້ຍ່າງຂ້າມໄປຟາກນັ້ນ ໜ້າຈະເຂົ້າໄປໃກ້ພໍສົມຄວນ ໃກ້ຢູ່ໜ້ານ້ຳຕົກເລີຍ. ໜ້າຈະມີຈຸດສາມາດລອຍນ້ຳບໍ? ແຕ່ວ່າລອຍບໍ່ໄດ້ແລ້ວ ຊ່ວງນີ້ອາບນ້ຳບໍ່ໄດ້ແລ້ວ ໜາວເກີນພີ່ນ້ອງ ຂະໜາດຍ່າງມາບາກໄກໆ ຍັງໜາວຢູ່. ເນື່ອງຈາກວ່າປ່າໃຫຍ່ປ່າທຶບເນາະ ຕົ້ນໄມ້ໃຫຍ່ຫຼາຍ ກໍເລີຍຮູ້ສຶກວ່າເຢັນໆ ໜ້າຈະເຢັນຕະຫຼອດປີເຂດນີ້. ເປັນຊ່ວງລະດູຮ້ອນນີ້ພໍດີເລີຍເນາະ ມາເຂົ້າປ່າແບບນີ້ ແດດກໍບໍ່ສາມາດສ່ອງລົງມາພື້ນພີ້. ໂອ້ ພີ່ນ້ອງ ລະອອງນ້ຳຟົ້ງມາ ຮູ້ສຶກວ່າໜາວເລີຍລະ. ຈຸດທາງໜ້ານີ້ໜ້າຈະສາມາດລົງອາບໄດ້ເນາະ ຖ້າເປັນຊ່ວງຮ້ອນເນາະ ໜ້າຈະສາມາດລົງໄປອາບໄດ້. ກະຊິປະມານນີ້ພີ່ນ້ອງເນາະ. ຍ່າງປ່າມານ້ຳຕົກ ຢູ່ກາງປ່າສະຫງວນແຫ່ງຊາດເມືອງໄຊ ແຂວງອຸດົມໄຊ. ສວຍງາມເນາະ. ໂອເຄພີ່ນ້ອງ ສຳລັບວິດີໂອນີ້ ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມ ຂອບໃຈທຸກທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.